ໃສ ມາແຕ່ໃສ? ມາແຕ່ສວນ. ໄປເຮັດຫຍັງຢູ່ສວນ? ໄປເຮັດຫຍັງຢູ່ສວນ? ໄປເຮັດຫຍັງ? ເສຍຫຍ້າ. ເສຍຫຍ້າ. ໂດຍ. ສະບາຍດີນ້ອງສາວເພັດ. ສະບາຍດີນ້ອງ. ສະບາຍດີນ້ອງເພັດ. ສະບາຍດີ. ຄິດວ່າສົ່ງນ້ອງຂາດ ບໍ່ແມ່ນເນາະ. ຂາດນີ້ພີ່ນ້ອງ ຄິດວ່າຂາເພິ່ນຊິ ຕົວພີ່ນ້ອງເຫັນ ຫຼັງຈາກນ້ອງເພິ່ນເກືອເປັດເກືອໄກ່ຮຽບຮ້ອຍແລ້ວ ເພິ່ນກະຊິມານັ່ງຜິງໄຟເດີພີ່ນ້ອງເອີຍ ເພາະວ່າຢູ່ໃນເຂດຊົນນະບົດເຂົາເຈົ້າຈະຜິງໄຟພີ່ນ້ອງເອີຍ ສ່ວນຫຼາຍແມ່ນເຂົາເຈົ້າຈະຜິງໄຟ ເພາະວ່າອາກາດໜາວນະພີ່ນ້ອງເອີຍ. ຊິນ້ອງເຄີຍຜິງຕະຫຼອດຢູ່ບໍ່ນີ້? ເຄີຍ. ອາກາດໜາວຫາຄົນກອດຢູ່ໄດ໋ນີ້. ນີ້ ອາກາດໜາວຫາຄົນກອດຢູ່ໄດ໋ນີ້. ເອົາ ແມ່ນບໍ່? ລຸ້ນໃຫຍ່ຫຼືລຸ້ນນ້ອຍຄົນກອດນະ? ລຸ້ນໃຫຍ່. ສະບາຍດີພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທພີ່ນ້ອງເອີຍ. ໂອ້ ອາກາດກໍໜາວໆ ພີ່ນ້ອງ ມື້ນີ້ ມື້ນີ້ບ່າວໄທມາຫານ້ອງສາວເພັດ ແລ້ວກໍນ້ອງສາວເຈັດພີ່ນ້ອງເອີຍ. ແຕ່ວ່າບໍ່ເຫັນນ້ອງເພິ່ນພີ່ນ້ອງ ບໍ່ຮູ້ວ່າເພິ່ນອອກສວນບໍ່ ຄືວ່າ ຄືໄດ້ຍິນນ້ອງເພິ່ນວ່າ ອອກສວນແຕ່ເຊົ້າໆ ພຸ້ນພີ່ນ້ອງເອີຍ. ແຕ່ວ່າບ່າວໄທກໍນັ່ງຖ້າກັບບ່າວໄກ່ເພິ່ນດົນລະ ດົນເຕີບນະພີ່ນ້ອງ. ຊ່ວງນີ້ກໍອາກາດກໍໜາວໆ ພີ່ນ້ອງເອີຍ ມີແຕ່ລົມພັດ. ໂອ້ ອັນນີ້ກໍເປັນເຮືອນຂອງນ້ອງສາວເພັດ ແລ້ວກໍນ້ອງສາວເຈັດພີ່ນ້ອງ. ເປັດໄກ່ເພິ່ນຫຼາຍໆ ພີ່ນ້ອງເອີຍ. ບັນຍາກາດໝູ່ບ້ານຂອງນ້ອງສາວເຈັດ ນ້ອງສາວເພັດພີ່ນ້ອງເອີຍ. ດຽວລໍຖ້ານ້ອງເພິ່ນມາແຕ່ຮົ້ວແຕ່ສວນ ກະຊິໄດ້ຖ່າຍໃຫ້ FC ໄດ້ເບິ່ງອີກເທື່ອໜຶ່ງພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ຜິງໄຟຖ້າພີ່ນ້ອງ ຍັງບໍ່ມາຈັກເທື່ອ ຖ້າດົນເຕີບແລ້ວ ປະມານ 3 ຊົ່ວໂມງ ປະມານ 3 ຊົ່ວໂມງ ພີ່ນ້ອງເອີຍ. ນັ່ງຜິງໄຟຖ້າພີ່ນ້ອງ ອາກາດໜາວ ເລີ່ມໜາວແລ້ວ. ບັນຍາກາດຢູ່ໃນເຂດຊົນນະບົດ ຫຼືວ່າຢູ່ໃນເມືອງກໍໜາວຄືກັນນະພີ່ນ້ອງ. ຍາມເຊົ້າຫຼາຍເລີຍ ເຫັນເຂົາຜິງໄຟຢູ່ນີ້ແຫຼະ. ແມ່ນໆ ມອງແຕ່ກອງໄຟ. ເຂົາຜິງໄຟຕະຫຼອດເດ້ຢູ່ນີ້ ເພາະວ່າຢູ່ໃນເຂດຊົນນະບົດເຂົາອາໄສແຕ່ຜິງໄຟ ບໍ່ມີໂອກາດມອດເລີຍໄດ້ໄຟຢູ່ນີ້. ແມ່ນ ຄືຊິເອົາຟືນມາໃສ່ຕະຫຼອດເດ້ພີ່ນ້ອງເອີຍ. ເບິ່ງສະພາບຟືນເພິ່ນມາກອງໄວ້ຕະຫຼອດ. ຄັກ ລາວເຮັດເນາະ ງາມເດ້ຫ້ອງນ້ຳນີ້ນະ. ຈະເຫັນແລ້ວບໍ່ຫ້ອງນ້ຳນີ້? ຍັງບໍ່ໄດ້ເຂົ້າ. ໂອ້ ງາມເດ້. ເພິ່ນເຮັດເອງບໍ່ຈັກ. ຫ້ອງນ້ຳຂອງນ້ອງສາວເພັດ ນ້ອງສາວເຈັດ ພີ່ນ້ອງເອີຍ. ໂອ້ ສົງໄສມາແລ້ວນີ້ ເລີ່ມມາແລ້ວ ເຫັນນ້ອງເພິ່ນ. ໃສນ້ອງສາວເພັດ ສາວເຈັດ ສາວເຈັດເດ້? ນ້ອງຕູນ. ຍັງມາຕາມຫຼັງເນາະ ນ້ອງຕູນ ນ້ອງຕູນ. ນ້ອງ ເຫັນນ້ອງ ສາວຫຍັງ? ພຸດ ສາວພຸດ. ເຫັນນ້ອງສາວເພິ່ນມາແລ້ວພີ່ນ້ອງ ຄືຊິໃກ້ແລ້ວພີ່ນ້ອງ. ເບິ່ງຊິໄປລໍລັດເພິ່ນໄປ. ພີ່ນ້ອງເອີຍ ເພິ່ນມາແລ້ວບໍ່? ກໍມາແລ້ວພີ່ນ້ອງເອີຍ ນ້ອງສາວເຈັດ ນ້ອງສາວເພັດ. ນ້ອງເຈັດ ສະບາຍດີ. ສະບາຍດີເນີ ປ້າ ຄືງາມແທ້. ເລື່ອງອັນແຕ້ມມາແຕ່ປ່າພຸ້ນພີ່ນ້ອງເອີຍ. ມາແຕ່ໃສ? ມາແຕ່ໃສ? ມາແຕ່ສວນ. ໄປເຮັດຫຍັງຢູ່ສວນ? ໄປເຮັດຫຍັງຢູ່ສວນ? ໄປເຮັດຫຍັງ? ເສຍຫຍ້າ. ເສຍຫຍ້າ. ໂດຍ. ສະບາຍດີນ້ອງສາວເພັດ. ສະບາຍດີນ້ອງ. ສະບາຍດີນ້ອງເພັດ. ສະບາຍດີ. ຄິດວ່າສົ່ງນ້ອງຂາດ ບໍ່ແມ່ນເນາະ. ຂາດນີ້ພີ່ນ້ອງ ຄິດວ່າຂາເພິ່ນສີເດີ. ໃຫ້ນ້ອງນັ້ນນະ ໄປຫຍັງ ເສຍຫຍ້າບໍ່? ໂດຍ. ໂອ້ ຊຸນ້ອງຮູ້ບໍ່ ຊຸອ້າຍຖ້າເບິດມື້ມື້ນີ້ ເບິດມື້ເລີຍຖ້າຊຸນ້ອງນີ້. ອ້າຍມາແຕ່ 1 ໂມງພຸ້ນນະ. ໂທຫາກໍບໍ່ຕິດ. ໄປຈັກຄົນນ້ອງ? ເປັນເຈົ້າເປັນຂອງກ່ອນໜ້ອຍໜຶ່ງ. ໂອ້ ໃຫ້ນ້ອງເພິ່ນປ່ຽນເຄື່ອງ ມີແຕ່ສາວໂສດໄປເນາະ. ໂດຍ. ຄັນຮູ້ມື້ນີ້ອ້າຍໄປນຳແລ້ວ. ພີ່ນ້ອງເອີຍ ຫຼັງຈາກເພິ່ນມາແຕ່ຮົ້ວແຕ່ສວນ ກໍເພິ່ນຊິເກືອເປັດເກືອໄກ່ອີກພີ່ນ້ອງເອີຍ. ເມື່ອຍຖ້າເລີຍ. ພຸ້ນ ນ້ອງພຸດຢູ່ພຸ້ນພີ່ນ້ອງເອີຍ. ນ້ອງພະຫັດຢູ່ຕະລາງ. ນ້ຳຫຍັງນ້ອງພຸດ? ເດີມົວ ນ້ຳມົວ. ນ້ຳຫຍັງເອີ້ນ? ນ້ຳມວກ ນ້ຳມວກບໍ່? ເດີມົວ ນ້ຳແບບເຂົ້ານະພີ່ນ້ອງເອີຍ. ນ້ຳເພິ່ນມາເຂົ້າພີ່ນ້ອງເອີຍ. ນ້ອງສາວພຸດເນາະ ເປັນສາມສາວຍັງບໍ່ມີໃຜເອົາຜົວ. ເພິ່ນຊິເກືອເປັດເກືອໄກ່ພີ່ນ້ອງເອີຍ. ຂາຍບໍ່ໄກ່ນ້ອຍ? ລ້ຽງໄວ້ກິນບໍ່? ບໍ່. ເອົາ ຄືບໍ່ຂາຍຊະ? ກິນກໍບໍ່ກິນ ກິນກໍບໍ່ກິນ ຂາຍກໍບໍ່ຂາຍ. ໂອ້ ມາຊິລັກເມືອເບິ່ງແບບນີ້. ໂອ້ ເປັດຫຼາຍອີ່ຫຼີພີ່ນ້ອງເອີຍ. 21 ນ້ອງ 27. ເອີ ມັນກິນແບບໃນຄູ່ເລີຍເນາະ ສະບາຍຄືກັນເນາະ. ເພິ່ນກໍມາແຕ່ຮົ້ວແຕ່ສວນພີ່ນ້ອງເອີຍ. ປານບໍ່ ປານນັ້ນ ນ້ຳຍັງບໍ່ທັນອາບເດ້ພີ່ນ້ອງເອີຍ. ປານນັ້ນຊຸມນ້ອງຊິສ້າງຄອບຄົວ. ຍັງບໍ່ມີໃຜມັກ. ເອົາບໍ່ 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 ເອົາ ເອົາບໍ່ ບ່າວຜູ້ໄທ? ຄືວ່າມີຜູ້ບ່າວໄທລົມນຳຢູ່. ບ່າວໄທບໍ່ມີບໍ່ຜູ້ລົມ? ບໍ່ ນ້ອງສາວເພັດ ມີຢູ່ຕິ? ບໍ່ມີ. ມີ ມີ. ຢ່າ ນ້ອງເກດເດ້ຊັ້ນ? ມີຢູ່. ມີຢູ່ ບ່າວໄທລົມ. ສັນລັກຄຸນຕະຫຼອດບໍ່ຈັກ. ເປັດຫຼາຍດີເນາະ. ເອີ ເປັດ ຊຸມນ້ອງຄືບໍ່ຂາຍຊັ້ນບໍ່? ຂາຍບໍ່? ບໍ່ຂາຍ. ເອົາໄວ້ເຮັດຫຍັງຊັ້ນ? ໄວ້ແຕ່ງຜົວ ເນາະ. ບໍ່ແມ່ນໄວ້ຖ້າໃຫ້ບ່າວໄທມາແລ້ວຕ້ອນຮັບບ່າວໄທຕິ? ເອົາໄວ້ຕ້ອນຮັບແຂກບໍ່? ອ້າວ ຊຸມມາບໍ່ແມ່ນບໍ່ແຂກ? ມາຈັກມື້ ມາມື້ອື່ນວ່າຊັ້ນ. ສ່ຳໃດປະມານ ຂາຍປະມານໂຕສ່ຳໃດນີ້ ນ້ອງເຢັນ? ປະມານລາຄາ 2000 ປະມານ 2000. 2000 ເອົາເບິດນີ້ເລີຍຊັ້ນ ເອົາເບິດນີ້ 100,000. ປົກກະຕິເຂົາຂາຍຈັກວ່າປະມານ 100,000 ນີ້ແຫຼະເນາະ 100,000 200,000 ບໍ່? ຄືຊິແມ່ນ 200,000 300,000 ປະມານນີ້. ວ້າວ ສະມາຂາຍແພງແທ້ບໍ່? ຊື້ຊີ້ນໄດ້ 3 ໂລ ເພິ່ນວ່າ ສ່ວນຫຼາຍຫວຽດມາຊື້ ສົງໄສພີ່ນ້ອງເອີຍ ມັນຈັ່ງລາຄາສູງ. ປົກກະຕິຖ້າວ່າຄົນລາວຊື້ ຫຼືວ່າແມ່ຄ້າຢູ່ຕະຫຼາດມາຊື້ ໜ້າຈະບໍ່ສູງປານນີ້. ຫຼາຍໆ ໂຕໜຶ່ງນີ້ປະມານ 200,000 ພຸ້ນນະພີ່ນ້ອງ. ມັນເຈັບໂລ. ມາແຕ່ໃສ? ເກືອໝູ. ໂດຍ. ຂີ້ຕົມຫຼາຍເນາະ. ໂດຍ. ໂອ້ ຂີ້ຕົມຫຼາຍແລ້ວບໍ່ໄດ້ເກືອຊ້ຳ. ມັນຍັງມາມື້ໜຶ່ງ ຄືວ່າເຫັນໜ້າທີ່ເຊົ້າໆ ມັນມານີ້ ຄືວ່າໜ້າຂາວໜ້າໃສ. ຍັງບໍ່ໄດ້ອາບນ້ຳຕິນ້ອງ? ຍັງ. ຍັງບໍ່ໄດ້ອາບນ້ຳຊ້ຳ. ໂດຍ. ອໍ ງາມກວ່າເກົ່າເນາະ. ໂດນບໍ່ໄດ້ມາ ງາມຄືເກົ່າເນາະນ້ອງເນາະ. ຈັກໜ້ອຍເພິ່ນວ່າຊິອາບນ້ຳນະ. ໂດຍ. ເອີ ພາຊຸມອ້າຍໄປອາບນ້ຳແດ່ເດີ. ໄດ້. ເອີຍ ອາບໃຫ້ຊຸມອ້າຍແດ່ເດີ ຊຸມອ້າຍບໍ່ມີຄົນຖູຫຼັງໃຫ້. ເປີດໂຕເປັນທາງການແລ້ວເນາະ. ເອີ ນ້ອງເອີຍ ໂອ້ ໃຈເຢັນໆ ບ່າວໄທວ່າໃຈເຢັນໆ. ໂອ້ ຮັກແຊວໆ. ຖ້າໃສ່ແລ້ວນີ້. ສະໜອງຖ້າຫຍັງອີກມື້ນີ້? ຖ້າເກືອໝູ. ໂດຍ. ເອີ ໂຕພີ່ນ້ອງເອີຍ ຫຼັງຈາກນ້ອງເພິ່ນເກືອເປັດເກືອໄກ່ຮຽບຮ້ອຍແລ້ວ ເພິ່ນກະຊິມານັ່ງຜິງໄຟເດີພີ່ນ້ອງເອີຍ ເພາະວ່າຢູ່ໃນເຂດຊົນນະບົດເຂົາເຈົ້າຈະຜິງໄຟພີ່ນ້ອງເອີຍ ສ່ວນຫຼາຍແມ່ນເຂົາເຈົ້າຈະຜິງໄຟ ເພາະວ່າອາກາດໜາວເລີຍພີ່ນ້ອງເອີຍ. ສະໜອງເຄີຍຜິງຕະຫຼອດຢູ່ບໍ່ນີ້? ເຄີຍ. ອາກາດໜາວຫາຄົນກອດຢູ່ໄດ໋ນີ້. ນີ້ ອາກາດໜາວຫາຄົນກອດຢູ່ໄດ໋ນີ້. ເອົາ ແມ່ນບໍ່? ລຸ້ນໃຫຍ່ຫຼືລຸ້ນນ້ອຍຄົນກອດນະ? ລຸ້ນໃຫຍ່. ເອີ ເອົາລຸ້ນໃຫຍ່ເລີຍ. ນ້ອງເພັດໄດ້ເອົາລຸ້ນໃຫຍ່ລຸ້ນນ້ອຍ? ເອົາລຸ້ນໃຫຍ່. ເອີ ລຸ້ນໃຫຍ່ໆ. ເອີ ປານລະ ລຸ້ນໃຫຍ່ຍັງກອດອຸ່ນເນາະ. ນັ່ງໄໝນ້ອງ? ນ້ອງບໍ່ໄດ້ເອົາກົ້ນມາບໍ່? ກົ້ນຂາດໄປແລ້ວ. ຮະ? ຂອບຄຸນຈ້າພີ່ ຢາກກິນໄປ. ຢ້ຽມ. ນ້ອງຄືບໍ່ນັ່ງຢູ່ ມັນຈັ່ງບໍ່ລົງ. ເອີ ນັ່ງນີ້ກໍໄດ້ນີ້. ໜ້າບ່າວຜູ້ໄທນີ້ມັນຖະໜັດ. ນີ້ ນ້ອງກໍນັ່ງຮຽງກັນໃຊ່ໄໝ ກໍນັ່ງຂ້າງໆນີ້ສະບາຍ. ຕັ້ງໃຈເຮັດຄລິບເລີຍບັດນີ້. ນັ່ງດີເດີ ລະວັງສົ່ງຂາດເດ້. ສົ່ງແຕກເດ້. ແຕ່ລະມື້ຊຸນ້ອງກໍໄດ້ຜິງໄຟຕະຫຼອດບໍ່ຢູ່ນີ້? ໂດຍ. ບໍ່ແມ່ນຊຸນ້ອງບໍ່ມາດັງໄຟຢູ່ນີ້ຫະ? ແມ່ນບໍ່? ບໍ່ ຫຼັງຈາກອາບນ້ຳແລ້ວຜິງໄຟກ່ອນບໍ່? ໂດຍ. ຮອດປະມານຈັກໂມງ? 12. 12 ໂມງ. ບໍ່ ຖ້າຈົນ FC ຊິແຊັດ. ບໍ່ ຖ້າ FC ແຊັດພຸ້ນລະເນາະ. ໂອ້ ພີ່ນ້ອງເອີຍ ອຸ່ນຢູ່ບໍ່ນ້ອງຜິງໄຟ? ອຸ່ນ. ຜິງໄຟ. ຄັນມີແຟນອຸ່ນກອດແຟນ ບໍ່ແມ່ນອຸ່ນຜິງໄຟ. ເອີຍ ອຸ່ນກອດແຟນ. ບໍ່ ລະຫວ່າງຜິງໄຟກັບມີຄົນກອດ ໂຕໃດອຸ່ນກວ່າກັນ? ຄົນກອດ. ແມ່ນເດ້ພີ່ນ້ອງເອີຍ. ເອົາຄົນກອດເລີຍເນາະ. ເອີ ຜິງໄຟຍັງມີຄວັນ. ຜິງໄຟມັນຄວັນເນາະ. ໂດຍ. ຜູ້ບ່າວເດ້ບໍ່ມີບໍ່ຄວັນ? ບໍ່ມີ ມີແຕ່ຊິມ່ວນ. ເອີຍ ມີແຕ່ຊິມ່ວນວ່າຊັ້ນ. ແມ່ນຫຍັງ ຫ້ອງນ້ຳຊຸມນ້ອງບໍ່? ໂດຍ. ເຮັດແລ້ວເຫິງແລ້ວ? ເຫິງແລ້ວປະມານເດືອນປາຍ. ເອີ ບໍ່ໄດ້ທ່ຽວເຂົ້າປ່າເດ້ນີ້ເນາະ. ສະບາຍເນາະ ຍຸງບໍ່ໄດ້ກັດກົ້ນແລ້ວບັດນີ້ເນາະ. ເອີ ເບິດຈັກລ້ານ? ຈົ້ານ້ອງເຮັດຫ້ອງນ້ຳ? 8 ລ້ານ 5 8 ລ້ານ 5. ໂດຍ. ອໍ ໝື່ນປາຍເລີຍ ໝື່ນປາຍກວ່າບາດ. ບໍ່ມີບໍ່ຜູ້ບ່າວນ້ອງຊ່ວຍຮະ? ບໍ່ມີ ບໍ່ມີ ມີແຕ່ຂາຍມັນຫັ້ນແຫຼະ. FC ເພິ່ນບໍ່ໄດ້ຊ່ອຍບໍ່? ບໍ່. ແລ້ວນ້ອງບໍ່ໄດ້ບອກວ່າຈະມາເຮັດຫ້ອງນ້ຳ? ຢ້ານນ້ອງບໍ່ໄດ້ບອກເຂົາເຈົ້າ. ບອກເຂົາເບິ່ງແລ້ວເຂົາຄືຊິບໍ່ຊ່ວຍດອກ. ອໍ ເອົາ ນ້ອງກໍ ນ້ອງບໍ່ໄດ້ບອກເນາະ ນ້ອງກໍຕ້ອງບອກກ່ອນນະ ບາງເທື່ອມັນຊິ ໂອ້ ຂາວກຸ້ມເນາະ. ບໍ່ ຕິດຫົວຢູ່ພີ່ນ້ອງ ເພິ່ນຜິງໄຟ. ພີ່ນ້ອງຜິງໄຟແຕ່ລະມື້ນີ້ປະມານຮອດບໍ່ 7-8 ໂມງ? ໂດຍ 7-8 ໂມງ. ອໍ 7-8 ໂມງແລ້ວຈະຂຶ້ນໄປນອນ. ໂດຍ. ຈົນແບບຮ່າງກາຍອຸ່ນພຸ້ນເນາະ. ໂດຍ. ຈົນຫົວໃຈ ຫົວໃຈອຸ່ນ. ຍາມໜາວໆນີ້ມີຜູ້ບ່າວມາຫຼິ້ນນຳກາງຄືນຄືຊິຄັກເນາະ. ມີບໍ່ນ້ອງເຈັດ? ບໍ່ມີ ບໍ່ມີ. ບໍ່ມີ ເຂົາຫັ້ນເຄີຍມີ ແຕ່ຂ້ອຍບໍ່ເຄີຍມີ. ເອີ ໃຜເຄີຍມີ? ສາວເຟັດ ສາວເຟັດມີບໍ່? ມີບໍ່? ບໍ່ມີ. ບໍ່ໄດ້ເດ້ ນ້ອງພຸດນອນຢູ່ທາງຂ້າງ ຮ້າຍເດ້ເນາະ. ຍັງຮ້າຍຢູ່ບໍ່? ບໍ່. ເຊົາຮ້າຍແລ້ວ ເຫັນວ່າຜູ້ບ່າວມາຫຼິ້ນລາວຮ້າຍຄືແຕ່ເກົ່າ. ເອີ ສະແດງວ່າຢາກໃຫ້ເອື້ອຍອອກເຮືອນອອກຊານນຳຜົວແລ້ວບໍ່ຈັກພີ່ນ້ອງເອີຍ. ຊຸມນ້ອງຄືບໍ່ຫາເອົາຜົວຍາມໜາວນີ້ນະ? ບໍ່ມີໃຜຊິເອົາ. ບໍ່ມີຄົນຊິເອົາ. ຍ້ອນເຮົາຂີ້ຮ້າຍແຫຼະ ເຂົາຈຶ່ງບໍ່ເອົາ. ແມ່ນບໍ່? ຂີ້ຮ້າຍ ບາງງາມໆຍັງຂີ້ຮ້າຍ. ບໍ່ແມ່ນຊຸມນ້ອງເລືອກບໍ່? ບໍ່ ບໍ່ໄດ້ເລືອກ ເລືອກບໍ່ໄດ້ ເລືອກບໍ່ໄດ້. ເຖົ້າໜຸ່ມກໍເອົາເບິດ. ຄັນເສື້ອຜ້າເລືອກໄດ້. ເຢ ເສື້ອຜ້າເລືອກໄດ້ ຜູ້ບ່າວເລືອກບໍ່ໄດ້. ໂດຍ. ຄັນຜູ້ບ່າວນີ້ພິການກໍເອົາເບິດ. ເຢ ພິການກໍເອົາເບິດເລີຍ. ໂດຍ. ພິການໂຕໃດພິການ? ພິການເບິດສາມຢ່າງ. ບັດອັນນັ້ນພິການເຮັດໄດ້ຊະ? ພິການກໍເອົາໄດ້. ແຂ້ງຂາພິການທີ່ແນວໃດຊັ້ນ? ລ້ຽງກັນເອົາ. ໂດຍ. ໂອ້. ຈູງແຂນ ຈູງ. ມີຢູ່ຕິ FC ແສນຫ້ານະ ມີບໍ່? ມີຢູ່. ນ້ອງເພັດຈັກຄົນ? ເອີ ນ້ອງເຈັດຈັກຄົນເນາະ? ສອງຄົນ. ສອງຄົນ. FC ພັນແທ້. ເອີ ມີຢູ່ພີ່ນ້ອງ. ບັດນ້ອງເດ້ຊະ ຈັກຄົນ? ຄົນດຽວ. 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 ໂດຍ. ຄົນຢູ່ໃນໃຈແລ້ວເນາະ ຄົນດຽວເນາະ ແມ່ນບໍ່? ໂດຍ. ຜູ້ໃດ ຜູ້ເພິ່ນສົ່ງເງິນມາໃຫ້ອັນນີ້ນີ້ບໍ່? ຊື້ເຂົ້ານີ້ບໍ່? ໂດຍ. ເອີ ປ້າໂທ້ ເປັນຄົນພິເສດໃນບ່າວໄທແບບນີ້ນະ. ແມ່ນໆໆ. ບໍ່ ຖ້າສົມມຸດວ່າເພິ່ນລົມກັນດົນເຕີບ ຊຸມນ້ອງແບບຮັກແພງກັນ ເຂົ້າໃຈກັນ ເພິ່ນມາແຕ່ງມາຂໍກໍໄດ້ບໍ່? ໄດ້. ໄດ້ເນາະ. ໄດ້. ພີ່ນ້ອງເອີຍ. ຂອງປິດອາຈານ. ບ່ອນໃດ ບ່ອນໃດລະ ເພິ່ນຊິໃຫ້ເພິ່ນຕັ້ງເຮືອນຕັ້ງຊານຢູ່ບ່ອນໃດ? ຕັ້ງເຮືອນຕັ້ງຊານ ມີບໍ່ດິນຢູ່ນີ້? ມີ. ຄັນເພິ່ນຢາກມາຢູ່ພີ້ ຕັ້ງຢູ່ໃສເຮືອນນະ? ທາງຂ້າງກັນນີ້ບໍ່? ໂດຍ. ເອີ ຕັ້ງຢູ່ຫັ້ນກໍໄດ້. ໂອ້ ຕັ້ງຢູ່ນີ້ກໍໄດ້. ຫາກຢູ່ເຮືອນຫຼັງນີ້ບໍ່ໄດ້ບໍ່? ຢູ່ເຮືອນພໍ່ແມ່ນີ້ບໍ່ໄດ້ບໍ່? ໄດ້. ຢ້ານວ່າຜິດຮີດ ບໍ່ຜິດເນາະ. ເພາະເຮົາບໍ່ມີອ້າຍ. ເອີ ມີແຕ່ຜູ້ຍິງ. ໂດຍ. ຄັນມີຜູ້ຊາຍໃນເຮືອນນະບໍ່ໄດ້ເນາະ. ອ້າຍຢາກຢູ່ບໍ່? ເຂົາໃຫ້ອ້າຍ ໂດຍ ສ່ວນຫຼາຍໃຫ້ຜູ້ຊາຍລ້ຽງແມ່ນບໍ່? ໂດຍ. ເພາະວ່າເຂດໃນຊົນນະບົດນີ້ບໍ່ແມ່ນວ່າຜູ້ຍິງລ້ຽງແມ່. ຜູ້ຊາຍເປັນຄົນລ້ຽງ. ເອີ ສະແດງວ່າຕໍ່ໄປນີ້ແມ່ນນ້ອງ ຊຸມນ້ອງແມ່ນບໍ່? ຄັນນ້ອງມີນ້ອງຜູ້ຊາຍນະ. ໂດຍ ມີຢູ່ນ້ອງຊາຍຜູ້ໜຶ່ງ. ໂອ້ ຜູ້ນ້ອຍໆ ຜູ້ນັ້ນລ້ຽງເນາະ. ຄັນເພິ່ນຢາກແຕ່ງເມືອເມືອງໄທໄດ້ບໍ່ ຫຼືວ່າແຕ່ງເມືອບ້ານເພິ່ນ? ໄດ້ບໍ່ນ້ອງເພັດ? ນ້ອງເພັດໄດ້ບໍ່? ໄດ້. ເອີ ນ້ອງເຈັດໄດ້ ນ້ອງເພັດກໍໄດ້ພີ່ນ້ອງເອີຍ. ຢູ່ໃສກໍໄດ້ເບິດ. ເຢ ບໍ່ ນ້ອງສາວເພັດ FC ທີ່ນ້ອງລົມຄົນໃນໃຈຂອງນ້ອງ ຄົນຢູ່ໃສ? ໄທນະ ຢູ່ໃສ? ຢູ່ອາເມລິກາບໍ່? ຄົນໄທ. ຄົນໄທ. ເພິ່ນໄປເຮັດງານຢູ່ຈັກປະເທດຫຍັງເນາະ? ເພິ່ນບໍ່ໄດ້ບອກບໍ່? ເພິ່ນບໍ່ໄດ້ບອກບໍ່ ຢູ່ຫັ້ນຢູ່ນີ້? ບໍ່. ອໍ ນ້ອງກໍຮັກລາວແທ້ບໍ່? ຮັກແທ້. ຮັກແທ້. ໂດຍ. ແຕ່ລະມື້ລາວກໍບອກຮັກນ້ອງຢູ່ບໍ່? ລາວໂທມາຕະຫຼອດບໍ່? ໂທຫຼິ້ນນຳກັນຕະຫຼອດບໍ່? ໂດຍ. ໂທ ທຸກມື້? ທຸກມື້. ເອີ ພີ່ນ້ອງເອີຍ ທຸກມື້ເລີຍ. ໂດຍ ຄັນນ້ອງມີເນັດ ແຕ່ວ່າບາງມື້ນ້ອງກໍບໍ່ໄດ້ມີເນັດ. ເອີ ນ້ອງກໍບອກເພິ່ນຢູ່ຕິວ່າບໍ່ມີເນັດ ແລະຮັບສາຍບໍ່ໄດ້. ໂດຍ ບອກ. ລາວໂທມາດົນບໍ່ນ້ອງ? ດົນ. ດົນ. ເວົ້າຫຍັງກັນແດ່? ບໍ່ ນ້ອງເພັດ ເພິ່ນຖາມແນວໃດ ມັນເວົ້າ ເຈົ້າໄດ້ເວົ້າຫຍັງກັນແດ່ບໍ່ ເວລາ FC ໂທຫາຊຸມນ້ອງ? ເພິ່ນເວົ້າເລື່ອງຫຍັງ? ບໍ່ຮູ້. ບໍ່ຮູ້. ໂດຍ. ເວົ້າຫຼາຍເລື່ອງ. ຫຼາຍເລື່ອງ. ບໍ່ໄດ້ວ່າ ຜົມຄິດເຖິງຄຸນນະ. ລາວເວົ້າຢູ່ບໍ່ວ່າຄິດຮອດ? ໂດຍ ເວົ້າ. ນ້ອງກໍບອກເລີຍຕິ ເຮັດການເຮັດງານແບບໃຫ້ສູ້ໆເລີຍ ຈັ່ງຊີ້ບອກຢູ່ບໍ່ ໃຫ້ກຳລັງໃຈຢູ່ບໍ່? ໂດຍ. ໃຫ້ຢູ່. ໃຫ້ກຳລັງໃຈຢູ່. ກໍຖືວ່າເນາະ ຄັນລົມກັນຖືກຖືກໃຈກະແຮ່ງດີເນາະ ບ່າວຜູ້ໄທເນາະ. ແມ່ນ ເພິ່ນວ່າສາມາດແຕ່ງໄດ້ ເພິ່ນວ່າ. ຫຼໍ່ຢູ່ຕິ? ບໍ່ນ້ອງ ຫຼໍ່ຢູ່ຕິ? ໂດຍ ຫຼໍ່. ຫຼໍ່ເນາະ. ຫຼໍ່. ຕິດໃຈ ຖືວ່າຄົນນີ້ຕິດໃຈນ້ອງແລ້ວບໍ່? ເພິ່ນບໍ່ ຕິດ ຄົນໃດກໍຕິດໃຈຫັ້ນແຫຼະ ແຕ່ວ່າຕິດແຕ່ເຂົາບໍ່ມັກນ້ອງ. ອໍ ຢ້ານແຕ່ເຂົາບໍ່ມັກນັ້ນນີ້ເນາະ. ໂດຍ. ຕິດໃຈຢູ່ເນາະ. ກໍຖືວ່າລົມກັນກໍໂອເຄຢູ່ເນາະ. ໂດຍ. ຄັນວ່າ ຊິວ່າຈັ່ງໃດ ໃນອະນາຄົດບາງເທື່ອເນາະ ສາມາດແຕ່ງແປງກັນກໍໄດ້ ເພິ່ນວ່າ ພີ່ນ້ອງເອີຍ. ສົມມຸດວ່າ ຖ້າສົມມຸດວ່າມີງານດອງ ຖືວ່າ FC ມາກໍຢ່າລືມບອກຊຸມອ້າຍແດ່ນະ ຂ່າວດີຫັ້ນນະ. ໂດຍ. ບອກຊຸມອ້າຍກໍຍັງມາກິນຕອນຫັ້ນແຫຼະ. ຊິບອກຢູ່ຕິ. ຢ້ານແຕ່ບໍ່ມີ ຄັນມີຊິບອກຢູ່. ພີ່ນ້ອງເອີຍ. ບໍ່ວ່າແຕ່ FC ທົ່ວໄປກໍເອົາເບິດ. ຊິທູແຂ້ວໄວ້ ເຮັດບັດຊອກບັດເຊີນ ໄວ້ດີ ໆ. ບໍ່ ບໍ່ໄດ້ເຮັດບໍ່ຊຸມນ້ອງ? ເຮັດຊຸມນ້ອງບໍ່ໄດ້ເຮັດບັດເຊີນບໍ່ແຖວນີ້? ບໍ່ ຄັນຄ່າດອງແພງຫັ້ນເຮັດຄືກັນ. ອໍ ແຕ່ຄ່າດອງປະມານ 5 ລ້ານນີ້ ບໍ່ໄດ້ເຮັດ. ໂດຍ. ອໍ ຄັນ 10 20 ລ້ານເດ້ເຮັດບໍ່? ເຮັດບໍ່ໄດ້. ເຮັດບໍ່ໄດ້. ເອົາແພງໆ ຈັ່ງວ່າເຮັດເນາະ. ມັນຕ້ອງລະດັບ 40 50 ແມ່ນບໍ່? ຄ່າເຮັດບັດເຊີນກໍຊຸມນ້ອງເຮັດແມ່ນບໍ່? ໂດຍ. ຟັງເດີພີ່ນ້ອງ ຄັນໃຜຢາກເຮັດບັດເຊີນບອກ ເອົາລາຄາດອງແພງໆ. ຕ້ອງແມ່ນໃຫ້ຄ່າດອງແພງໜ້ອຍໜຶ່ງ ເພາະວ່າເພິ່ນຊິເອົາຄ່າດອງໄປເຮັດບັດເຊີນ ເພິ່ນວ່າປະມານນີ້ແຫຼະ. ຄັນຄ່າດອງ 5 ລ້ານ 10 ລ້ານບໍ່ໄດ້ເຮັດເນາະ ມີແຕ່ບອກຄົນແຖວພີ່ນ້ອງແລ້ວກໍແລ້ວບໍ່? ໂດຍ. ຄັນ 5 ລ້ານນີ້ໄດ້ແຕ່ໝູສອງໂຕ. ກິນແຕ່ໝູເນາະ. ໂດຍ. ຍັງຄືເກົ່າຕິຄ່າດອງຊຸມນ້ອງນະ? ເພີ່ມຂຶ້ນບໍ່ ຫຼືວ່າ ລາຄາມັນລົງນີ້ກໍລົງນຳຢູ່ຕິຄ່າດອງ? ບໍ່ລົງແລ້ວ ບໍ່ແມ່ນວ່າມັນຕົ້ນ ຄົນກີ້. ຄ່າດອງປະມານ 20 30 ຄືເກົ່າ. ໂດຍ. ໂອ້ ພີ່ນ້ອງເອີຍ ຄ່າດອງຄືເກົ່າ ໃຈກໍຄືເກົ່ານະ. ແມ່ນເດ້ພີ່ນ້ອງເອີຍ. ໃຈກໍຍັງຄືເກົ່າເພິ່ນວ່າ. ຍັງໂສດຢູ່ຄືເກົ່າເພິ່ນວ່າ ເພາະວ່າດົນແລ້ວບໍ່ໄດ້ມາຫານ້ອງ. ຊ່ວງນີ້ກໍຄືວ່າແຫຼະເນາະ ໃຜກໍຄາວຽກຄາງານເນາະ ວ່າໄປໃສເນາະ. ແມ່ນ. ຄືມາມື້ນີ້ແລ້ວກໍຖ້ານ້ອງຕັ້ງແຕ່ປະມານບ່າຍ 2 ໂມງພຸ້ນ ພີ່ນ້ອງເອີຍ. ຖ້າບັກດົນໆ ພີ່ນ້ອງເອີຍ. ນ້ອງກໍມາຕອນບ່າຍ 4 ໂມງ 4 ໂມງແລງເນາະ ບໍ່ແມ່ນ 4 ໂມງແລງ 4 ໂມງເຢັນ. ກໍຖືວ່າທີມງານເຮົາກໍມາຜິງໄຟຖ້າ ບ່ອນທີ່ວ່ານ້ອງນັ່ງ. ໂອ້ ຜິງໄຟຕະຫຼອດ. ຈັກໂມງຊ່ວງຊິອາບນ້ຳນະ? ປະມານ 5 ໂມງ 6 ໂມງ. ໂອ້ 5 ໂມງ 6 ໂມງ. ຄືອາບຄ່ຳແທ້? ປົກກະຕິມັກອາບຄ່ຳ. ປົກກະຕິຜູ້ສາວແຫຼະອາບນ້ຳຄ່ຳເນາະ. ສ່ວນອ້າຍວ່າຊິອາບນ້ຳ ໄດ້ຢູ່ບໍ່ອາບນ້ຳນະ? ອາບໄດ້. ຖູໃຫ້ ຖູຫຼັງໃຫ້ໄດ້. ຖູແນວອື່ນກໍໄດ້ເບິດ. ນ້ອງສາວເພັດກໍຖູໄດ້ຕິແນວອື່ນ? ໄດ້. ສ່ວນຫຼາຍຜູ້ສາວເຂົາເຈົ້າອາບນ້ຳຄ່ຳ ພີ່ນ້ອງເອີຍ. ເກືອບທຸກບ່ອນເນາະ ແມ່ນບໍ່? ອາບນ້ຳຄ່ຳ. ເປັນຫຍັງຄືອາບນ້ຳຄ່ຳ? ອາບແຕ່ເວັນນີ້ຢ້ານເຂົາເຫັນບໍ່? ບໍ່ ແຕ່ບໍ່ຢາກອາບ. ມີແຕ່ຍິ້ມຕະຫຼອດເນາະ ຍິ້ມງາມໆ. ນ້ອງຄືອາລົມດີແທ້. ປົກກະຕິນ້ອງມັກອາລົມດີ. ອາລົມດີນ້ອງນະ. ໂດຍ ນ້ອງມັກຍິ້ມແຕ່ບໍ່ຫວານຄືເຂົາ. ດາ ເຮີ້ຍ. ເອົາ ພີ່ນ້ອງເອີຍ ພໍເວົ້າໄປໄດ້ມັນຍາວມັນເຍືອ ມັນຊິຄ່ຳກ່ອນ. ນ້ອງໆເພິ່ນກໍຢາກຟ້າວເຮັດວຽກເຮັດຊານແດ່ ແລ້ວກໍ ແມ່ນໆ ອາບນ້ຳອາບທ່າ ກໍມີແຕ່ຊິເອົາເງິນມາໃຫ້ນ້ອງ ທີ່ວ່າອ້າຍເພິ່ນສົ່ງມາໃຫ້ຈຳນວນ 2,000 ບາດ ພີ່ນ້ອງເອີຍ. ຄືໄດ້ຫຼາຍແທ້ວະນ້ອງ ຄືໄດ້ຫຼາຍແທ້ເງິນນະ. ເອົາ ຈັບນຳກັນ ຄັນໃຫ້ເຮັດ FC ແຕ່ໃສ? FC ຢູ່ໃສກໍໄປ. ເພິ່ນຄົນໄທ ເພິ່ນໄປເຮັດວຽກຢູ່ອອສເຕຣເລຍບໍ? ອໍ ຕ່າງປະເທດ ພີ່ນ້ອງເອີຍ. ເພິ່ນວ່າປະມານອີກປີສອງປີ ເພິ່ນຈັ່ງຊິມາປະເທດລາວ ໂອ້ ປະເທດໄທ. ມີຜູ້ບ່າວຢູ່ໄກເນາະ ເນາະ. ສົ່ງໃຈໃຫ້ກັນຕະຫຼອດ ພີ່ນ້ອງເອີຍ. ກໍຖືວ່າເງິນຄຳກໍຮອດນ້ອງແລ້ວ ພີ່ນ້ອງເອີຍ ຮອດມື ຫຼືວ່າຮອດເຮືອນຮອດຊານນ້ອງແລ້ວ. ນ້ອງຊິໄປເຮັດຫຍັງ? ຊື້ເຂົ້າ. ໄປຊື້ເຂົ້າ. ຊື້ເຂົ້າ. ເພາະວ່າ ໂອ້ ປອດໄພເລີຍ ພີ່ນ້ອງເອີຍ. ກົ້ນເງິນກົ້ນມັນໄປກໍມາທຸ່ມໃສ່ຫ້ອງນ້ຳເລີຍເນາະ. ໂດຍ 7 8 ລ້ານ ພີ່ນ້ອງເອີຍ ກໍຖືວ່າໂອເຄ. ແມ່ນວ່າເຮັດຫ້ອງນ້ຳກໍຢືມເງິນເຂົາແດ່. ຢືມເຂົາແດ່. ໂດຍ. ຂາຍມັນໄດ້ເທົ່າໃດຊະ? ໄດ້ບໍ່ຫຼາຍ. ກໍຖືວ່າແລ້ວໄປແລ້ວ ພີ່ນ້ອງເອີຍ ຫ້ອງນ້ຳເພິ່ນ ແລ້ວກະດີໃຈນຳນ້ອງທີ່ວ່າອ້າຍເພິ່ນ ທີ່ມີ FC ມາໃຫ້ເນາະ. FC ແຕ່ເພິ່ນກະແຊັດຄຸຍກັນຢູ່ດອກ ເພິ່ນວ່າ ພີ່ນ້ອງເອີຍ ກະເພິ່ນສົ່ງເງິນມາໃຫ້ຊື້ເຂົ້າຊື້ນ້ຳ ຄົນຮູ້ໃຈຂອງນ້ອງ ແບ່ງເບົາພາລະໄປອີກ. ແລ້ວກໍຂອບໃຈທາງອ້າຍເພິ່ນຫຼາຍໆ ໃຫ້ຢູ່ດີມີແຮງ. ຊຸມນ້ອງ ມີແຕ່ບາດແລ້ວ ອວຍພອນໃຫ້ເພິ່ນເດີ. ອວຍພອນເລີຍ. ໃຫ້ຊຸມນ້ອງອວຍພອນເອງບໍ່? ວ່າແນວໃດ ສົ່ງຄຳອວຍພອນໃຫ້ເພິ່ນ ແລ້ວກໍຂອບມຸກຂອບໃຈເພິ່ນ. ເລ ຮະ? ບໍ່ຮູ້. ອວຍພອນແນວມັນດີໆເນາະ. ຄືນ້ອງເວົ້າມື້ນັ້ນເດ້. ລືມແລ້ວ. ຮະ? ອວຍພອນບໍ່ເປັນລະບັດນີ້. ເມື່ອເຮັດໄຮ່ເຮັດສວນຫຼາຍບໍ່ຈັກພີ່ນ້ອງເອີຍ. ຊິວ່າແນວໃດ? ໃຫ້ຢູ່ດີມີແຮງ ມີຫຍັງກໍເວົ້າໄປແຫຼະ. ເອົາ ໃຫ້ຢູ່ດີ ໃຫ້ສຸຂະພາບແຂງແຮງ ຫຍັງກໍເວົ້າໄປແຫຼະ. ເວົ້າບໍ່ເປັນລະບັດນີ້. ເອົາ ແນວໃດ ຂອບໃຈເພິ່ນແດ່ ຂໍໃຫ້ເພິ່ນມີແຮງ. ຂອບໃຈເດີອ້າຍທີ່ສົ່ງເງິນມາໃຫ້ນ້ອງຊື້ເຂົ້າ. ຂໍໃຫ້ຢູ່ດີມີແຮງ ຄວາມເຈັບ ຄວາມເຈັບ ຄວາມເຈັບຢ່າໃຫ້ໄດ້ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ນັບແຕ່ນີ້ຕໍ່ໄປ ຂໍໃຫ້ໄດ້ເຮັດວຽກ ເຮັດການເຮັດງານກໍໃຫ້ ໂດຍ ຂໍໃຫ້ເງິນເດືອນສູງໆ ສູງເນາະ. ໂດຍ ໃຫ້ເຈົ້ານາຍຮັກຫອມເນາະ. ໂດຍ ເປັນເດີນ້ອງສາວ ໃຫ້ເປັນ ເປັນເພິ່ນຫົວຢ່າງດຽວພີ່ນ້ອງເອີຍ. ຜູ້ເອື້ອຍອວຍພອນບໍ່ເປັນ. ເອົາ ແນວໃດກໍດີໃຈນຳນ້ອງພີ່ນ້ອງເອີຍ ທີ່ວ່າອ້າຍເພິ່ນສົ່ງເງິນສົ່ງຄຳໃຫ້ ອາລົມດີຂະໜາດພີ່ນ້ອງເອີຍ. ຍິ້ມຕະຫຼອດ ແລ້ວກໍຫົວພີ່ນ້ອງ. ໂອ້ ຮະ ພີ່ນ້ອງເອີຍ ກະຄລິບນີ້ກະມີແຕ່ບ່າວໄທກະຊິໄດ້ຂໍອະນຸຍາດປິດຄລິບໄວ້ພຽງເທົ່ານີ້ກ່ອນພີ່ນ້ອງເອີຍ ເພາະວ່າຄ່ຳແລ້ວພີ່ນ້ອງ ທີມງານກະຊິໄດ້ເດີນທາງກັບພຸ້ນລະ ຍັງອີກປະມານ 10 ກວ່າຫຼັກພຸ້ນພີ່ນ້ອງເອີຍ ເພື່ອຊິຮອດ. ໂອ້ ໄກ ໄລຍະທາງກະບໍ່ແມ່ນທຳມະດາພີ່ນ້ອງເອີຍ ເພື່ອຊິມາຮອດໝູ່ບ້ານຂອງນ້ອງກັນນະ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບພີ່ນ້ອງເອີຍ. ຊິໄດ້ກັບກ່ອນເດີນ້ອງ. ໂດຍ ກັບປະກ່ອນເດີບັດນີ້. ໂດຍ ຄິດຮອດເດີ. ອາກາດໜາວນີ້ເລີ່ມຈະຄິດຮອດກັນແລ້ວເນາະ. ພີ່ນ້ອງເພິ່ນກະຜິງໄຟຢູ່. ບາຍບາຍ FC ແດ່. ບາຍບາຍ.